ພະແນກກັກກັນພືດ ກົມປູກຝັງ ໄດ້ລົງກວດກາພືດຜັກ ແລະ ໝາກໄມ້ຫຼັງການນຳເຂົ້າ ເພື່ອວິໄຈສານຕົກຄ້າງ ທີ່ຕະຫຼາດແຮ່ຄຳ ແລະ ສາງເຢັນເກັບສິນຄ້າໃນນະຄອນຫຼວງວຽງຈັນ. ເມື່ອບໍ່ດົນມານີ້, ທ່ານນາງ ສຸນາລີ ສົມມະນີ ຮອງຫົວໜ້າພະແນກກັກກັນພືດ ກົມປູກຝັງ ພ້ອມດ້ວຍວິຊາການພະແນກກັກກັນພືດ ສູນປ້ອງກັນພືດ ແລະ ສົມທົບກັບທ່ານ ສຸກສະຫວັດ ວົງສີແກ້ວ ຮອງຫົວໜ້າຂະແໜງປູກຝັງນະຄອນຫຼວງ ແລະ ພະນັກງານກະສິກຳ ແລະ ປ່າໄມ້ເມືອງສີໂຄດຕະບອງ ລົງກວດສານຕົກຄ້າງທີ່ຕະຫຼາດແຮ່ຄຳ, ຕະຫຼາດໜອງໜ້ຽວ, ສາງເກັບມ້ຽນພືດຜັກ ແລະ ໝາກໄມ້ເມືອງສີໂຄດຕະບອງ ຫຼັງຈາກການນຳເຂົ້າພືດຜັກ ແລະ ໝາກໄມ້, ຊຶ່ງໄດ້ເກັບຕົວຢ່າງເພື່ອເຂົ້າຫ້ອງແລັບວິໄຈທັງໝົດ 51 ຕົວຢ່າງຈາກແຕ່ລະຕະຫຼາດ. ໃນການລົງຄັ້ງນີ້ ແມ່ນໄດ້ລົງພື້ນທີ່ແຕ່ລະຕະຫຼາດ ສຸ່ມເກັບຕົວຢ່າງພືດທີ່ມີການນຳເຂົ້າຕົວຢ່າງລະ 1 ກິໂລ ຕາມມາດຕະຖານການສຸ່ມເກັບຕົວຢ່າງ ເປັນຕົວແທນຂອງກອງສິນຄ້າ ເປັນຕົ້ນໝາກອະງຸ່ນ, ໝາກກ້ຽງ, ໝາກລຳໄຍ, ໝາກແອັບເປິ້ນ ແລະ ພືດຜັກຈຳນວນໜຶ່ງ ເພື່ອນຳເຂົ້າຫ້ອງວິໄຈສານພິດຕົກຄ້າງຕາມຫຼັກການ, ໂດຍສະເພາະການວິໄຈແມ່ນນຳໃຊ້ແບບດ່ວນ GT Test Kit ເຊິ່ງໃຊ້ເວລາໃນການວິໄຈ 24 ຊົ່ວໂມງ ໃນຈຳນວນ 16 ຊະນິດພືດຄື ໝາກກ້ຽງ, ໝາກແອັບເປິ້ນ, ໝາກລຳໄຍ, ໝາກແຄນຕາລູບ, ໝາກເຜັດໃຫຍ່ຫວານ, ຜັກບົ່ວໃບ, ຜັກກະຫຼ່ຳດອກ, ຖົ່ວກາແວ, ຜັກກາດຂາວ, ຫົວຜັກກາດຂາວ, ດອກເຄີລີ, ຜັກກະຫຼ່ຳສີມ່ວງ, ຫົວກະລົດ, ມັນຝຣັ່ງ, ຫົວຜັກບົ່ວໃຫຍ່ ແລະ ຫົວກະທຽມທີ່ນຳເຂົ້າຈາກປະເທດໄທ ແລະ ສສ ຫວຽດນາມ. ໃນຕົວຢ່າງທີ່ເກັບມາ 51 ຕົວຢ່າງ ບໍ່ພົບສານພິດຕົກຄ້າງ ມີ 33 ຕົວຢ່າງ ຄິດເປັນ 65 ສ່ວນຮ້ອຍ. ສານພິດຕົກຄ້າງໃນລະດັບຄວາມປອດໄພມີ 17 ຕົວຢ່າງ ຄິດເປັນ 33 ສ່ວນຮ້ອຍ ແລະ ມີຕົວຢ່າງໝາກກ້ຽງພົບສານພິດຕົກຄ້າງເກີນຄ່າມາດຕະຖານ ເປັນຕົ້ນສານຂ້າແມງໄມ້, ຄ່າມາດຕະຖານຫ້າມເກີນ 0.5 ຜົນວິໄຈພົບ 10 ແລະ ສານປ້ອງກັນເຊື້ອລາ, ຄ່າມາດຕະຖານຫ້າມເກີນ 10 ຜົນວິໄຈພົບ 18.